ແລະ ວິຖີຊີວິດເພື່ອສືບທອດມາເຖິງປັດຈຸບັນ. ໃນການສະແດງອອກເຖິງຄວາມອ່ອນນ້ອມຖ່ອມໂຕ, ຄວາມໂອບເອື້ອອາລີ, ຍິນດີຕ້ອນຮັບຕໍ່ແຂກບ້ານແຂກເມືອງທີ່ມາທ່ຽວຊົມເມືອງສະໝ້ວຍ. ກອງກຳລັງນີ້ປະກອບມີນັກສະແດງກວ່າ 60 ຊີວິດ. ຢ່າງທີ່ພວກເຮົາຮູ້ກັນແລ້ວວ່າ ເມືອງສະໝ້ວຍຈະເປັນເມືອງທີ່ມີເຊື້ອ ມີທີ່ອຸດົມສົມບູນ ເພື່ອສົດງົດງາມແລ້ວ ເປັນເມືອງທີ່ສືບທອດ ແລະ ເສີມຂະຫຍາຍສາຍພັນປະເພນີມາຍາວນາ ເຈົ້າ ນອກຈາກການສະແດງຂອງແຕ່ລະເຜົ່າ ແມ່ນຕິດພັນກັບການດຳລົງຊີວິດ ແລະ ການສ້າງສາພັດທະນາ ເຊິ່ງແຕ່ລະເຜົ່າສາມາດຮັກສາໄດ້ເອກະລັກການສະແດງ ແລະ ມີສຽງຂັບ ສຽງລຳເປັນໂຕຂອງໂຕເອງ. ເຊິ່ງບົດຟ້ອນມ່ວນຊື່ນບຸນອາລຽວ ກໍແມ່ນບົດຟ້ອນໜຶ່ງຂອງເຜົ່າ ທີ່ບັນພະບຸລຸດໄດ້ສ້າງໄວ້ຢູ່ເມືອງສະໝ້ວຍ. ອາດເວົ້າໄດ້ວ່າ ບໍ່ມີບ້ານເລກໃດ ບໍ່ມີສາວນ້ອຍເຜົ່າໃດ ທີ່ຈະມາຄິດໄລ່ ຫຼື ມາລະນາ